ເຄັດລັບການມີຄວາມສຸກໃນໂລກໃບນີ້ມັນບໍ່ໄດ້ຊັບຊ້ອນຂະໜາດນັ້ນ. ຢ່າໄປຕັ້ງກົດເກນໃຫ້ຊີວິດຫຼາຍຈົນເກີນໄປ, ຈົນເຮົາເກີດຄວາມກົດດັນທາງໃຈ. ສັນຍາກັບຕົວເອງໄດ້ບໍ່ວ່າ ຈາກນີ້ເປັນຕົ້ນໄປ ເຮົາຈະກາຍເປັນຜູ້ທີ່ມີຄວາມສຸກຫຼາຍຂຶ້ນທຸກມື້? ຮັບຮູ້ເລື່ອງຄົນອື່ນໃຫ້ໜ້ອຍ ແລະ ບໍ່ໄປບົງການຊີວິດໃຜຈົນເກີນໄປ. ບາງທີເຈົ້າອາດຈະເປັນພຽງແຕ່ທີ່ລະບາຍ, ແຕ່ຊ່ອຍຫຍັງໃຜບໍ່ໄດ້. ການທີ່ເຮົາຕັດເລື່ອງຜູ້ອື່ນໄປ ບໍ່ໄດ້ໝາຍຄວາມວ່າເຮົາກາຍເປັນຄົນທີ່ເຫັນແກ່ໂຕເດ້. ເຮົາກຳລັງກັບມາໂຟກັສຕົວເອງເພື່ອພັດທະນາຕົວເອງໃຫ້ດີຂຶ້ນ. ຖ້າໃນມື້ນີ້ເຮົາຍັງຊ່ອຍຕົວເອງບໍ່ໄດ້, ລຳພັງໂຕເຮົາຈະໄປຊ່ວຍເຫຼືອໃຜໄດ້? ຈົ່ງຝຶກຝົນຕົວເອງໃຫ້ເປັນຜູ້ທີ່ເຂັ້ມແຂງ, ເຕັມປ່ຽມໄປດ້ວຍກຳລັງໃຈ, ຈົນສາມາດຄິດສອນຕົວເອງໄດ້, ເຂົ້າໃຈຄວາມຈິງຂອງໂລກ, ຈົນເຮົາສາມາດປ່ອຍວາງກັບບາງສິ່ງທີ່ມັນບໍ່ສາມາດຄວບຄຸມໄດ້. ຢ່າເຮັດຄວາມສຸກໃນຊີວິດໃຫ້ມັນຊັບຊ້ອນ, ຢາກເຮັດຫຍັງກໍໃຫ້ຕັດສິນໃຈເຮັດທັນທີ. ຖ້າເຮົາແນມວ່າສິ່ງນັ້ນມັນດີ, ບໍ່ຜິດຕໍ່ຜູ້ອື່ນ, ຝຶກມີທັດສະນະຄະຕິເຊີງບວກໃນທຸກໆເລື່ອງ, ເພາະມັນຈະຮິວໃຈເຈົ້າບໍ່ຫຼາຍກໍໜ້ອຍ. ຢ່າງໜ້ອຍການຄິດເຖິງເລື່ອງທີ່ດີ, ໃຈເຈົ້າຈະເບົາຂຶ້ນ. ກົງກັນຂ້າມກັບການທີ່ເອົາແຕ່ຈັບຜິດ, ຄິດຮ້າຍ ຫຼື ຄິດລົບ, ໂຕເຮົາຈະຮູ້ຕົວເອງດີວ່າໃຈເຮົາບໍ່ເບົາເລີຍ. ສິ່ງໃດທີ່ມັນຜ່ານໄປແລ້ວ, ກໍປ່ອຍມັນຜ່ານໄປເນາະ. ເຮົາມາໂຟກັສການລົງມືທຳໃນປັດຈຸບັນ. ປູທາງມື້ນີ້ໃຫ້ດີ, ສ້າງຮາກຖານຄວາມສຸກໃຫ້ແໜ້ນ, ເພາະທຸກໆມື້ທີ່ມັນເປັນໄປ, ມັນກຳລັງກ້າວໄປສູ່ອະນາຄົດ. ສິ່ງໃດທີ່ມັນຕົກຄ້າງ, ສິ່ງທີ່ມັນເປັນອະດີດ, ທຸກໆສິ່ງທີ່ມັນຖ່ວງດຶງເຮົາໄວ້, ສະຫຼັກມັນອອກໄປ. ຈົ່ງເຕີບໂຕທາງໃຈໄປຢ່າງມີຄຸນນະພາບ. ຮັກຊີວິດ, ຢ່າເອົາຕົວເອງໄປຜິດສິນລະທຳ. ເຮັດມື້ນີ້ໃຫ້ດີ, ເພາະມື້ນີ້ກຳລັງຈະກາຍເປັນຄວາມຊົງຈຳທີ່ສວຍງາມ. ພໍກັບມາຄິດເຖິງການກະທຳໃນມື້ນີ້, ເຮົາຈະປື້ມກັບຄວາມຊົງຈຳນີ້ຕະຫຼອດໄປ ແລະ ກາຍເປັນຜູ້ທີ່ສັ່ງສົມຄວາມສຸກ, ຍິ່ງເຖົ້າ, ຍິ່ງເບົາໄປໜ້າ.